ພໍ່ແມ່ພີ່ນ້ອງ ແລະກະເພື່ອນໆ ທຸກທ່ານທຸກຄົນເນາະ ຊາວກຸ່ມດອກດາວເຮືອງເຮົາ. ອັນມື້ນີ້ມາອັບເດດ ສູງໆ ວິທີການ ກາບມັນເຖາະ ນຳບໍ່ ກ້າເບ້ຍເນາະ ໃຫ້ສູງໆ ພີ່ນ້ອງເຮົາໄດ້ເບິ່ງ ອັນສູງ ກາບມັນພໍດີເດ້ ພີ່ນ້ອງທີ່ບໍ່ທັນໄດ້ເຂົ້າກຸ່ມເນາະ ທີ່ວ່າຢາກເຮັດເອງ ຢາກກ້າເອງ ປູກເອງ ແລ້ວຈຶ່ງສົ່ງໃຫ້ບໍລິສັດນະ ແມ່ນວ່າໃຫ້ເຮັດແບບນີ້ເນາະ. ໃນການເຮັດພີ່ນ້ອງ ເລີ່ມຕົ້ນທຳອິດນີ້ເພິ່ນໃຫ້ຂຸດດິນເນາະ ເຮົາຕ້ອງຂຸດດິນ ຂຸດດິນເຮັດຂະໜານພີ່ນ້ອງ ເຮັດໃຫ້ດິນມັນມຸ່ນເນາະ ແລ້ວກໍປັບປຸງດິນໃຫ້ມັນມີຝຸ່ນມີຫຍັງ ເອົາມາສົມກັນ ເຮັດເປັນຂະໜານຍາວໆ ແລ້ວກໍເອົາຂຶ້ນປະມານ 15 ເຊັນ 15 ເຊັນ ແລ້ວກໍເອົາຝຸ່ນປຸຍໃສ່ເນາະ ເອົາຝຸ່ນປຸຍໃສ່ ແລ້ວກໍເອົາດອກດາວເຮືອງເຮົາມາບານທາງໜ້າບາດນີ້ ບານທາງໜ້າ ແລ້ວກໍເອົາດິນມາປົກອີກເທື່ອໜຶ່ງພີ່ນ້ອງ ປົກບາງໆເນາະ ປະມານວ່າບໍ່ໃຫ້ມັນຖົມຫຼາຍ ສ່ຳວ່າເຫັນແດ່ບໍ່ເຫັນແດ່ພີ່ນ້ອງ. ແລ້ວຫຼັງຈາກ ບໍ່ເຫັນແກ່ນມັນເດີ ເສວ ເອົານ້ຳມາຫົດເນາະ ແມ່ນ ເອົານ້ຳມາຫົດໃຫ້ມັນຊຸ່ມຊື່ນບາດນີ້ ແລ້ວກໍຈຶ່ງຫາກັນແສງມາມຸງເນາະ. ຖ້າບໍ່ມີກໍບໍ່ມຸງກໍໄດ້ ເສວ ປະມານນັ້ນເນາະ ອັນນັ້ນ ແຕ່ວ່າທີ່ສຳຄັນນະ ເວລາເຮົາບົ່ງຕ້ອງຫົດນ້ຳສະໝ່ຳສະເໝີເນາະ ເຊົ້າແລງ ລະບົບການມັນ ແຕ່ວ່າເຮົາກໍຊິແນະນຳສ່ຳນີ້ເນາະ ໃຫ້ເພື່ອນໆ ພໍ່ແມ່ພີ່ນ້ອງເຮົາ ເອົາຄາດ ເອົາຄາດ ດຽວຊິເວົ້າຕໍ່ບາດນີ້ ມາ ໃສ່ເອົາຄາດໂທໄປໃສ່ ເອົາໄປກວດໃຫ້ນ້ອງສາວ ອັນນີ້ເປັນຂອງພໍ່ໃຫຍ່ບ້ານ ບ້ານທົ່ງຍາວເນາະ. ເພິ່ນເຮັດຢູ່ 0.4 0.4 ມັນຕ້ອງຖືກຢູ່ສີ່ຂະໜານເນາະ. ວັດຕໍ່ ນັ້ນແຫຼະ ນ້ອງສາວເຫັນບໍ່ ໄຫວແດ່ ແປັບໆໆ ນີ້ເຫັນຜູ້ຍິງລະ ຖືກສີ່ຂະໜານ ສີ່ຂະໜານນີ້ມັນກໍມີ 0.4 ມື້ນີ້ເພິ່ນເຮັດສອງໜານກ່ອນ. ອັນນີ້ມາແນະນຳເພິ່ນໃຫ້ເປັນແນວທາງເນາະ ແຕ່ເພື່ອເພິ່ນຈະໄດ້ເຮັດເອງມື້ໜ້າພີ່ນ້ອງ. ອັນນີ້ແມ່ນກຸ່ມດາວເຮືອງຢູ່ບ້ານທົ່ງຍາວເນາະ ກຸ່ມ 8 ພີ່ນ້ອງ. ຖ້າເພື່ອນໆຢາກເຮັດເອງກໍໃຫ້ປະຕິບັດຕາມວິທີການໂຕນີ້ເນາະ. ເພາະວ່າວິຊາການເພິ່ນກໍມາແນະນຳໃຫ້ ອາຈານຕາວັນເປັນວິຊາການ. ຖ້າໃຜບໍ່ເຂົ້າໃຈກໍຄອຍເບິ່ງຄືນເນາະ ຫຼືວ່າໂທມາທາງເຟສກໍໄດ້ເນາະ. ເຮົາຈະແນະນຳຕາມວິທີການທີ່ວ່າເຮົາໄດ້ໄປອົບຮົມມາ. ປຸຍນະ ເມື່ອກີ້ນີ້ຂາດໜ້ອຍໜຶ່ງ ປຸຍຫັ້ນ ເພາະປຸຍນະ ຄ່ອຍກາມັນໄດ້ສີ່ໜານ ເຮົາໃສ່ໄປມັນກໍໜາແດ່ປຸຍ ສີ່ໜານເທົ່າກັບ 0.4 ພີ່ນ້ອງ ຫຼາຍໄປກ່ອນ ຕາດິນ ບໍ່ມາ ມາບໍ່ທັນ ປຸຍກໍໃສ່ໝົດ ປຸຍນັ້ນຕ້ອງຈົ່ງໄວ້ອີກໜານໜຶ່ງ. ພອດໃສ່ກ່ອນກໍບໍ່ເປັນຫຍັງ ໄດ້ຂາຍໄປລະ. ເອົາຂີ້ໝູຂີ້ເປັດກໍໃສ່ດ້ວຍກັນ ຫາກແຕ່ວ່າ ຖ້າພີ່ນ້ອງຢູ່ເຂດຊາວເມືອງປາກຊ່ອງເຮົານີ້ ອາດຈະເຂົ້າໃຈງ່າຍເນາະ ເພາະວ່າເປັນພື້ນທີ່ທີ່ວ່າທຳການກະເສດ ທຸກໆຄົນ ທຸກໆຄອບຄົວກໍແມ່ນໄດ້ເຮັດເນາະ ການກະເສດ. ມັນກໍບໍ່ຕ່າງຫຍັງກັບເຮົາປູກຜັກເນາະພີ່ນ້ອງເນາະ ບໍ່ຕ່າງຫຍັງກັບເຮົາກ້າໃນຜັກເນາະ ຈະເປັນໃນຜັກກາດ ໃນຜັກປ້ອມ ຜັກຊີຫຍັງຄືກັນເນາະ ແບບດຽວກັນເດີພີ່ນ້ອງເນາະ. ຫາກແຕ່ວ່າເຮົາຢາກໄດ້ຄຸນນະພາບດີ ໄດ້ປະລິມານດີ ເຮົາກໍຕ້ອງເຮັດໃຫ້ມັນລະອຽດແດ່ເນາະ ກໍຊິປະມານນັ້ນພີ່ນ້ອງ. ການສົມຝຸ່ນສົມປຸຍຫຍັງກໍໃຫ້ມັນລະອຽດ. ຍັງຊຸ່ມ ຍັງບໍ່ຊຸ່ມບໍ່? ຍັງບໍ່ຊຸ່ມ ບໍ່ຊຸ່ມກໍບໍ່ເປັນຫຍັງ ກາກັນເນາະ ສາມລໍກັນ ເຫັນໄໝ? ອັນນີ້ເຮົາຈະໄດ້ໄປສາທິດທຸກໆກຸ່ມເນາະ ມັນບ້ານໜຶ່ງມັນຈະມີກຸ່ມໜຶ່ງເນາະ ຫຼາຍບ້ານກໍຫຼາຍກຸ່ມ ຊິໄປ ຕ້ອງໄປຊື້ເອົາຢູ່ສູນບາດນີ້ ຖ້າວ່າຜູ້ໃດເນາະ ບໍ່ກ້າເອງ ກໍໄປຊື້ເອົາຢູ່ສູນ ເຂົາມີຂາຍໃຫ້ຢູ່ສູນ ຈະເປັນເບ້ຍລະ 100 200 ເຮົາບໍ່ຮູ້ປີນີ້ ເບ້ຍລະ 100 ນີ້ແຫຼະ. ແຕ່ວ່າຖ້າເຮົາກ້າເອງກໍສະບາຍ ແຕ່ວ່າເບ້ຍນີ້ມັນ ໃນນີ້ມັນເອົາຈາກບໍລິສັດເດີພີ່ນ້ອງເດີ ເພາະວ່າທາງບໍລິສັດເພິ່ນຈະເປັນຜູ້ລົງທຶນມາໃຫ້ເນາະ ຈະເປັນເບ້ຍ ເປັນປຸຍ ເປັນຝຸ່ນ ເປັນຢາສີດບຳຫຼອກບຳລຸງຫຍັງ ເປັນຂອງບໍລິສັດເບິດພີ່ນ້ອງ ນັບແຕ່ມື້ເລີ່ມຕົ້ນເຮົາເຮັດເນາະ ຈົນຮອດມື້ເອົາໄປຂາຍພີ່ນ້ອງ. ແລະການປູກດາວເຮືອງພີ່ນ້ອງ ຊິແນະນຳໃຫ້ເນາະວ່າ ຖ້າຜູ້ໃດບໍ່ເຄີຍເຮັດເນາະ ເວລາກ້າເບ້ຍເຮົາກ້າປະມານ 45 ວັນພີ່ນ້ອງ 45 ວັນເຮົາກໍຫຼົກໄປປູກໄດ້ພີ່ນ້ອງ. ມັນເຫັນ ເນາະ ແຕ່ວ່າຕອນປູກເຮົາກໍບໍ່ໄດ້ອັບເດດໃຫ້ເບິ່ງເນາະ ເພາະວ່າຍັງບໍ່ທັນມີການປູກເນາະ ປີນີ້ ແຕ່ວ່າກໍຊິເຮັດຄືຜ່ານມາລະ ຄືປີຜ່ານມາ ຖ້າມີໂອກາດມື້ໜ້າໄດ້ປູກ ຈັ່ງຊິອັບເດດໃຫ້ເບິ່ງໃໝ່ພີ່ນ້ອງ ການປູກດາວເຮືອງ. ອັນນີ້ເອົາກ້າເບ້ຍກ່ອນ. ເພື່ອນໆຄົນໃດໄດ້ເຂົ້າເບິ່ງເຂົ້າຊົມກໍກົດໄລກົດແຊກົດຕິດຕາມໃຫ້ເນາະ ເພາະວ່າຢາກໃຫ້ເພື່ອນໆ ພີ່ໆນ້ອງໆເນາະ ທີ່ວ່າຢູ່ເຂດເຮົານີ້ໄດ້ເບິ່ງໄດ້ເຫັນກັນ ເພື່ອໄດ້ເປັນແນວທາງພີ່ນ້ອງ. ປະມານນີ້ພີ່ນ້ອງ ແຕ່ວ່າເຮົາພວນດິນໃສ່ ສົມດິນສົມຝຸ່ນແລ້ວ ເຮົາກໍເອົາດອກດາວເຮືອງໃສ່ ເອົາດອກດາວເຮືອງໃສ່ ແລ້ວກໍເອົາດິນຝຸ່ນໆເນາະ ມາກົບໄວ້ທາງໜ້າມັນ. ຫົດເລີຍກໍໄດ້ບໍ່ ຫົດເລີຍກໍໄດ້ ຫົດເລີຍ ສູດໃໝ່ນີ້ບໍ່ຕ້ອງຢຽມກໍໄດ້ບໍ່ຕາ ບໍ່ຕ້ອງຢຽມນີ້ຫົດເລີຍ ບໍ່ຕ້ອງຢຽມ ມາຫົດເລີຍກໍໄດ້ເນາະ. ໄດ້ເລີຍ ໜ້າຈະໂອເຄນະ ແຕ່ຫ່າງໆກວ່ານັ້ນເນາະ. ຫົດເລີຍກໍໄດ້ ຢ່າເອົາປຽກຫຼາຍ ຫົດເລີຍກໍໄດ້ ບໍ່ຄານຢຽມ ມັນກໍໜ້າຈະຢູ່ນະ. ບໍ່ຢຽມ ບໍ່ຢຽມມັນນີ້ ຖ້າຫົດອັນນີ້ບໍ່ຕ້ອງຢຽມແລ້ວ ມັນແຂງແລ້ວ ງາມແລ້ວ. ຄິດວ່າຢຽບມັນຊິແຂງ. ບໍ່ ບໍ່ ແຕ່ວ່າເຮົາຢຽບ ບໍ່ຢຽມກໍໄດ້ນະ ເຮົາຢຽບແລ້ວກໍບໍ່ເປັນຫຍັງເນາະ ເພາະວ່າຄວາມຈິງແລ້ວພື້ນມັນເຮົາຢາກໃຫ້ມັນແຂງແດ່ ເພາະວ່າບໍ່ຢາກໃຫ້ຮາກດອກດາວເຮືອງເຮົາມັນລົງເລິກເລີຍ. ຖ້າເຮົາບໍ່ຢຽບແໜ້ນໆ ຮາກມັນຊິລົງເລິກ ເຮົາຫຼົກມັນຊິຍາກ ງາມຫຼາຍ ລະບົບມັນ. ບໍ່ໄດ້ຍາກເລີຍ ກະອັນນັ້ນຄືກັນ ຄັນເຮົາເອົາໃຫຍ່ແລ້ວຈັ່ງຫຼົກກ້ານີ້ກະນັ້ນໄດ໋ ກໍເລິກກໍຂາດຄືກັນໄດ໋ ຂາດ ແຕ່ເຮົາສ່ຳໃດສ່ຳໜຶ່ງໃນເຮົາກ້າໂລດ ມັນບໍ່ຕາຍດອກ ໄປປູກໂລດ ຕາຍບໍ່ຕາຍ ຕົກມື້ນີ້ກ້າໄປສ່ຳໃດສ່ຳໜຶ່ງ ປະມານ 10 ປາຍມື້ກໍ 20 ມື້ແລ້ວປູກໄດ້. ເຈົ້າກໍປູກໄດ້ລະ ມັນໄວກວ່ານີ້ ຖ້າມີຝົນຕົກນະ ບໍ່ມີຝົນກໍຄືເກົ່າ. ມັນບໍ່ມີຝົນ ມັນກໍບໍ່ແຂງແຮງຄືກັນ ບໍ່ແຂງແຮງ ແຕ່ວ່າເຮົາບໍ່ມີຝົນ ແຕ່ວ່າເຮົາເອົາຫຍັງກໍ ເອົາເປີ້ໃສ່ແລ້ວເຮົາຢອດໃສ່ໜ່ວຍໜຶ່ງ ໜ່ວຍໜຶ່ງກໍບໍ່ເປັນຫຍັງ ນ້ຳຍ່ອຍຢືນໃສ່ໝໍ້ແບັດ ໝໍ້ແບັດເຮົາຫັ້ນ ເບິ່ງນຳບ່າວໃຫ້ມັນຄັກໆກັນ ມັນຜົມຄັກໆກັນເດີ ຈະເຝົ້າໃຫ້ໄດ້. ປີກາຍປີຜ່ານມານີ້ຖືວ່າທາງບໍລິສັດເພິ່ນກ້າໃຫ້ເນາະ ແຕ່ວ່າປີນີ້ນີ້ເພິ່ນຢາກໃຫ້ປະຊາຊົນເຮົານີ້ກ້າເອງ ເພື່ອໄດ້ມີບົດຮຽນ ເພື່ອໄດ້ມີວິທີການມານຳໃຊ້ເອງເນາະ ໃຫ້ທົດລອງເບິ່ງ ມັນຈະເປັນຈັ່ງໃດ ຈັ່ງຄ່ອຍເບິ່ງກັນ ມັນຊິຜ່ານຢູ່ບໍ່. ແຕ່ວ່າບໍລິສັດເພິ່ນເຮັດໃຫ້ຖືວ່າງາມແລ້ວ ສົມບູນ ແຕ່ວ່າເຮົາມາເຮັດເອງນີ້ຈັ່ງຄ່ອຍລຸ້ນກັນລະ ມັນຊິເປັນຈັ່ງໃດນີ້. ການກ້າເບ້ຍທີ່ສຳຄັນກໍຕ້ອງມີນ້ຳນະ ບໍ່ໄດ້ນະ ບໍ່ໄດ້ ບໍ່ໄດ້ ແຕ່ເຮົາຢຽບ ແຕ່ຢຽບ ຜົມນີ້ມັນຟູຂຶ້ນມາ ຟູ ຟູ ແກ່ນມັນຟູ ແມ່ນ ຟູຫຼາຍໂພດ. ມັນປະມານ 2 ເຊັນ ແລ້ວຫົດແບບນີ້ເຮົາ ຄັນມີອັນນັ້ນ ຢາງໂຕອັນນັ້ນ ຫຸ້ມໄວ້ ຢັດໄປເລີຍ ແຫ້ງໄວ້ ຈັ່ງໄປເບິ່ງ. ບໍ່ ຢຽມນະ ເຮົາມີ ເອົາໄມ້ແຜ່ນກໍໄດ້ ໄມ້ແຜ່ນຫັ້ນ ເອົາມາວາງ ແລ້ວກໍວາງລົງ ວາງລົງ ຢຽມນະ. ຫຼານ ແບບຄືເຮົາກາກາເຟຫັ້ນ ເພາະວ່າຢາງດຳໆຫັ້ນ ຄືນີ້ປົກເນາະ ກົກບັກພິກຫັ້ນ ໂຕນັ້ນເຮົາປົກເທິງນີ້ຄືຊິໄວ ມັນມີຄວາມຮ້ອນ ໄວ ໄວ ເລື່ອງໄວ ໄວ ເລື່ອງໄວ ໄດ້ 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 ແຕ່ວ່າເຮົາເຫັນມັນແຕກແລ້ວ ແຕກແລ້ວ ເຮົາເຫັນມັນແຕກແລ້ວ ເຮົາເລີກເດ້ ຄັນບໍ່ແຕກແລ້ວ ຕາຍໝົດ ຄັນບໍ່ນັ້ນມັນເນົ່າ ຂ້ອຍກໍປະສົບການຄືກັນ ແຕ່ວ່າ ອັນນີ້ກໍແລກປ່ຽນຄວາມຄິດຄວາມເຫັນກັນເນາະ ສົນທະນາກັນ ແຕ່ວ່າລະບົບໃດຊິດີ ເຮົາກໍລອງເຮັດໄປເນາະ ມັນກໍບໍ່ແນ່ນອນ ການເຮັດຊິວ່າເອົາຕາມຫຼັກການ ຫຼັກເກນ ຫຼັກສູດເພິ່ນ ມັນກໍບໍ່ແນ່ນອນເນາະ ເຮົາກໍອີງໃສ່ພື້ນທີ່ກັນ ພື້ນທີ່ຈັ່ງໃດ ດິນຈັ່ງໃດ ເຮົາກໍຕ້ອງໃຊ້ຄວາມສາມາດ ແລ້ວກໍຕ້ອງປະສົບການເນາະ ໂຕນີ້ມັນກໍບໍ່ແນ່ນອນຕາມຫຼັກການຂອງເພິ່ນ ແນວໃດມັນຊິດີ ມັນຊິງາມ ເຮົາເຂົ້າໃຈ ເຮົາກໍເຮັດໄປເນາະ ແຕ່ວ່າບໍ່ໃຫ້ເຮັດເກີນລະບົບຂອງເພິ່ນເນາະ ເຮັດເກີນລະບົບຂອງເພິ່ນນະ ມັນບໍ່ຖືກ ແລ້ວມັນຊິບໍ່ໄດ້ຜົນ ກໍຕ້ອງເອົາຕາມຫຼັກການແດ່ຈັກໜ່ອຍ. ເສຍດາຍເດ້ ຂ້ອຍຊິປູກກາເຟຫັ້ນເດ້. ເອົາ ຄລິບນີ້ກໍຊິໃຫ້ເບິ່ງເທົ່ານີ້ພີ່ນ້ອງ ມີຫຍັງກໍຈັ່ງມາຄອຍຕິດຕາມກັນໃໝ່ເນາະ ໃນຮອບໜ້າ ໃນຄລິບໜ້າ. ເຮົາເອົາມາເຮັດໂຕນີ້ມັນກໍໄດ້ຄືກັນນະ ແຕ່ເຮົາເຫັນມັນແຕກອອກ ເພິ່ນອັນນີ້ແລ້ວ ເພິ່ນກໍຢຽບລົງໜ້ອຍໜຶ່ງເນາະ ຢຽບລົງບໍ່ໃຫ້ໃນຕາເວັນນີ້ຟູຂຶ້ນມາເນາະ ເວລາຫົດນ້ຳ ເພິ່ນກໍຢຽບໜ້ອຍໜຶ່ງ. ໂຕໃດກໍຮັບຜົນດີຄືກັນ ແຕ່ວ່າມັນຊິໄວກວ່າໃນໂຕເຮົາອົບ ໂຕເຮົາອົບມັນໄວກວ່າ ມັນໄວກວ່າ. ເອົາ ຊິເຮັດ ມັນທັນອັນນັ້ນ. ໃຫ້ເບິ່ງສ່ຳນີ້ກ່ອນເນາະພີ່ນ້ອງເນາະ ອັບເດດໃຫ້ເບິ່ງສ່ຳນີ້ກ່ອນ ມີຫຍັງກໍຄ່ອຍຕິດຕາມກັນໃໝ່ພີ່ນ້ອງ. ທິດໜຶ່ງເຮົາມາ ຂອບໃຈພີ່ນ້ອງທີ່ເຂົ້າຊົມເຂົ້າເບິ່ງເນາະ ກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງເດີ ກົດແຊອອກໄປເພື່ອໃຫ້ເພື່ອນໆພີ່ນ້ອງເຮົາເຫັນກັນ. ຂອບໃຈຫຼາຍໆ.